ມືໃໝ່ຢາກຫາລາຍໄດ້ຈາກຄຣິບໂຕ ລອງຟັງຄລິບນີ້ໃຫ້ຈົບກ່ອນ. ສຳລັບໃຜທີ່ກຳລັງໄດ້ຍິນຄຳວ່າຄຣິບໂຕເຄີເຣນຊີ ບໍ່ວ່າຈະເປັນບິດຄອຍ, ອີເທີຣຽມ ຫຼືວ່າຫຼາຍໆຫຼຽນ, ຄັນວ່າເຮົາຢາກສ້າງລາຍໄດ້ຈາກມັນ, ມັນກະມີບໍ່ຫຼາຍຊ່ອງທາງດອກ, ບໍ່ວ່າຈະເປັນການເທຣດລາຄາ, ບໍ່ວ່າຈະເປັນການລົງທຶນເກັບອອມແບບໄລຍະຍາວ. ມື້ນີ້ເນາະ ຄັນວ່າທຸກຄົນຢາກທີ່ຈະເລີ່ມລົງທຶນເນາະ ເລີ່ມເຂົ້າມານີ້ນະ ເຮົາຕ້ອງວາງແຜນຈັ່ງໃດ? ທຸກຄົນລອງຟັງຄລິບນີ້ກ່ອນ. ອັນດັບທີໜຶ່ງເດີ ທຸກຄົນຕ້ອງໄປທຳຄວາມເຂົ້າໃຈກ່ອນວ່າຄຣິບໂຕເຄີເຣນຊີນະ ມັນແມ່ນຫຍັງ? ໃຫ້ເຮົາຮູ້ຄວາມໝາຍຂອງມັນແທ້ໆ ແລະ ມັນມີມານີ້ນະ ມັນມີປະໂຫຍດຫຍັງລະຄຣິບໂຕ? ຢ່າງເຊັ່ນວ່າບິດຄອຍນີ້ ມັນມີປະໂຫຍດອີ່ຫຍັງ? ເປັນຫຍັງມັນຄືມີຄຸນຄ່າ? ລອງໄປຊອກຫາຂໍ້ມູນ ໄປທຳຄວາມເຂົ້າໃຈ ແລະ ສາເຫດຫຍັງລະທີ່ເກີດໃຫ້ມີຄຣິບໂຕຂຶ້ນມາໃນໂລກປັດຈຸບັນ? ຄຣິບໂຕມັນມີຫຼາຍໄດ໋ທຸກຄົນ, ບໍ່ວ່າຈະເປັນຫຼຽນມີມບໍເນາະ ຫຼືວ່າຫຼຽນຫຼັກໆເນາະ. ຄຣິບໂຕທີ່ມີແລ້ວມີຈຳນວນຈຳກັດ ກໍຄືບິດຄອຍເທົ່ານັ້ນເດີ. ນີ້ຂ້ອຍເອງກໍມີຮູບແລ້ວເນາະ ຕິດໄວ້ຢູ່ຝາຫັ້ນ ເພາະວ່າຂ້ອຍເອງກໍສຶກສາມາຫຼາຍປີເນາະ, ຂ້ອຍກໍເລີ່ມເຂົ້າມາເທຣດເນາະ. ປັດຈຸບັນນີ້ກໍຍັງເທຣດຢູ່, ເທຣດລາຄາຂອງມັນເນາະ, ເທຣດໃນຮູບແບບ binary option ເນາະ. ມັນແຕກຕ່າງກັນໄດ໋ທຸກຄົນເນາະ, ວ່າເລື່ອງການເທຣດ ການລົງທຶນເນາະ ຫຼືວ່າການສ້າງລາຍໄດ້ຈາກມັນນີ້ກະບໍ່ເທຣດເນາະ, ເຮົາກະເກັບອອມແບບໄລຍະຍາວບໍເນາະ. ຄືຕົວຢ່າງເນາະ ເຮົາມີງົບຢູ່ 1000 ຫຼຽນ, 1000 ຫຼຽນເດີ, ອັນນີ້ຄືຍົກຕົວຢ່າງ. ຖ້າມື້ນີ້ເນາະ ລາຄາຂອງບິດຄອຍ ຂ້ອຍຍົກຕົວຢ່າງໃສ່ບິດຄອຍເລີຍ, ມັນຢູ່ທີ່ 70,000 ປາຍໆ. ທຸກຄົນຊື້ໄວ້ເນາະ, ເກັບໄວ້ໄລຍະຍາວ. ເປົ້າໝາຍຂອງເຮົາກໍຄືການຊື້ບິດຄອຍເກັບອອມໄວ້ອີກ 10 ປີ 20 ປີຂ້າງໜ້າ, ເຮົາອາດຈະມີເປົ້າໝາຍຢາກສ້າງເຮືອນບໍ. ທຸກຄົນລົງທຶນມື້ນີ້ ທຸກຄົນມີຄວາມຮູ້ລະເນາະ. ເຮົາຕັ້ງເປົ້າໝາຍກ່ອນເນາະ, ກ່ອນທີ່ວ່າຈະມີແຜນຂອງເຮົານີ້ ຫຼັກໆເຮົາຕ້ອງມີເປົ້າໝາຍໃຫ້ມັນຊັດເຈນວ່າເຮົາຢາກລົງທຶນຄຣິບໂຕ, ຢາກສ້າງລາຍໄດ້ຈາກຄຣິບໂຕນີ້ນະ. ຖ້າສົມມຸດວ່າເຮົາໄດ້ເງິນຈາກມັນແລ້ວ ເຮົາຊິເອົາໄປເຮັດຫຍັງເນາະ? ເອົາແບບງ່າຍໆ ໃຫ້ເຫັນແບບເປັນຊັບສິນທີ່ຊັດເຈນເນາະ. ທຳອິດເລີຍ ບໍ່ວ່າຈະເປັນການທີ່ວ່າເຮົາເຂົ້າມາເທຣດເນາະ, ຕັ້ງເປົ້າໝາຍຢາກໄດ້ກຳໄລໃນປີນີ້ ເພື່ອທີ່ຈະເອົາໄປຊື້ອັນນັ້ນ, ເພື່ອທີ່ຈະເອົາໄປຕໍ່ຍອດອັນນີ້ເນາະ. ອັນນີ້ໃນກໍລະນີທີ່ທຸກຄົນເທຣດໄລຍະຍາວນີ້ ເອີ້ນວ່າເທຣດໃນຮູບແບບສະປອດ, ຊື້ງ່າຍຂາຍງ່າຍເນາະ. ບໍ່ຕ່າງຫຍັງກັບເຮົາຊື້ທອງຄຳເກັບໄວ້ ລາຄາມັນຂຶ້ນ ເຮົາກໍມີກຳໄລເນາະ. ຍົກຕົວຢ່າງໃຊ້ 1000 ຫຼຽນ, ທຸກຄົນຊື້ມື້ນີ້ ຕົວຢ່າງວ່າບິດຄອຍເນາະ ຈາກ 70,000 ຂຶ້ນໄປຮອດ 140,000 ສະແດງວ່າທົບເຄິ່ງ 100% ກຳໄລທຸກຄົນກະ 1000 ເລີຍ, ຈາກພອດ 1000 ນີ້ຂຶ້ນໄປຮອດ 2000 ແມ່ນບໍ່? ອັນນີ້ຄືຮູບແບບການເທຣດສະປອດເນາະ, ອັນນີ້ແບບໄລຍະຍາວເນາະ. ແລະ ສາຍເທຣດເນາະ ແຕ່ລະມື້ເທຣດລາຄາ ແນ່ນອນວ່າຄຣິບໂຕມັນມີຄວາມຜັນຜວນສູງໄດ໋ທຸກຄົນເນາະ. ຄັນວ່າຢາກລົງທຶນ ຫຼືວ່າຢາກເທຣດແບບໄລຍະສັ້ນນີ້ ຕ້ອງວາງແຜນໃຫ້ດີນະ, ໃຫ້ດີໆເລີຍແຫຼະ. ຫຼັກໆເດີ ທຸກຄົນຕ້ອງຈັດສັນເງິນ, ເງິນທີ່ເຮົາມີ, ເງິນທີ່ເຮົາຫາໄດ້, ວາງແຜນມາກ່ອນເນາະ ວ່າເຮົາຈະເອົາໄປລົງທຶນເທົ່າໃດເນາະ. ຕ້ອງເປັນຈຳນວນເງິນເຢັນໄດ໋ 10% ເນາະ, ບໍ່ໃຫ້ເກີນ 10% ຂອງລາຍຮັບຂອງເຮົາເນາະ. ແບ່ງ 50% ເປັນໃຊ້ຈ່າຍຈຳເປັນເນາະ, ແບ່ງ 20% ເນາະ, ອີກ 20% ເອົາລົງທຶນເກັບອອມອີ່ຫຍັງກະວ່າໄປເນາະ. ແຕ່ວ່າແບ່ງເງິນເຢັນມາເນາະ, ສຳລັບສາຍເທຣດ, ສາຍເທຣດແຕ່ລະມື້ນີ້ຕ້ອງໄດ້ຈັດສັນເງິນຂອງເຮົາມາເນາະ. ເຮົາມີເປົ້າໝາຍຊັດເຈນວ່າເຮົາຢາກລົງທຶນເພື່ອທີ່ຈະເກັບອອມໃຫ້ລູກໃຫ້ຫຼານບໍ ກໍວ່າກັນໄປເນາະ. ອັນນີ້ຄືສິ່ງທີ່ຂ້ອຍຢາກແນະນຳເລີຍ, ຄັນວ່າເຮົາບໍ່ໄດ້ແມ່ນເປັນສາຍແບບມີເວລາວ່າງແລ້ວມານັ່ງວິເຄາະກຣາຟແບບໝົດມື້ໝົດເວັນເນາະ, ເປັນສາຍທີ່ແບບຈະໃຊ້ເທັກນິກອີ່ຫຍັງຕ່າງໆນີ້ ເກັບອອມແບບໄລຍະຍາວເນາະ. ຄັນວ່າຢາກສ້າງລາຍໄດ້ຈາກຄຣິບໂຕໄດ໋ ມັນມີຫຼາຍຫຼຽນໄດ໋ທຸກຄົນ, ໃຫ້ທຸກຄົນໄປທຳຄວາມເຂົ້າໃຈເບິ່ງເນາະ ແຕ່ລະຫຼຽນມັນມີປະໂຫຍດອີ່ຫຍັງລະເນາະ, ຂໍ້ດີມັນເປັນຈັ່ງໃດ ຂໍ້ເສຍມັນເປັນຈັ່ງໃດ, ເຮົາກໍໄປປະເມີນເບິ່ງເນາະ ໂຕໃດທີ່ມີໂອກາດທີ່ຈະເຕີບໂຕເນາະ. ບາງຫຼຽນອາດຈະເກີດມາແລ້ວກະບໍ່ມີຄຸນຄ່າກໍມີເນາະ, ຈາກທີ່ມີຄຸນຄ່າເນາະ ສຸດທ້າຍກະກັບໄປບໍ່ມີຄຸນຄ່າກໍມີເນາະ, ລົ້ມລະລາຍໄປຫຼາຍເນາະ. ສຳລັບໂປຣເຈັກຂອງຄຣິບໂຕເນາະ. ສຳລັບຄົນທີ່ກຳລັງທີ່ຈະເຂົ້າມາເນາະ ມືໃໝ່ນີ້ ຂ້ອຍແນະນຳໃຫ້ວາງແຜນໃຫ້ຕົວເອງໃຫ້ມັນຊັດເຈນເນາະ. ໜຶ່ງ ຕ້ອງມີເປົ້າໝາຍໃຫ້ມັນຊັດເຈນ, ສອງມາເນາະ ເຮົາຕ້ອງຈັດສັນເງິນຂອງເຮົາ, ເຮົາຕ້ອງຈັດສັນ ແລ້ວກະສາມາດກະການທຳຄວາມເຂົ້າໃຈເລື້ອຍໆເນາະ, ຮຽນຮູ້ຢູ່ເລື້ອຍໆເນາະ, ວ່າຈະເປັນຄລິບຈາກຕ່າງປະເທດບໍເນາະ, ຈາກການອ່ານໜັງສືບໍເນາະ, ໃຫ້ເຮົາເຂົ້າໃຈ ໃຫ້ເຮົາມີຄວາມຮູ້ກັບມັນແບບລະອຽດຊັດເຈນເດີທຸກຄົນເດີເນາະ ແລະ ນຳເງິນເຢັນຂອງເຮົານີ້ໄປລົງທຶນເນາະ. ຄືອາດຈະເຫັນວ່າ ໂອ້ ຜູ້ນີ້ເຂົ້າມາໃນວົງການຄຣິບໂຕລະລວຍເນາະ, ມີເງິນມີຄຳ. ທຸກຄົນຕ້ອງຕັ້ງຄຳຖາມກ່ອນເນາະ, ມັນບໍ່ໝາຍຄວາມວ່າທຸກຄົນເຂົ້າມາແລ້ວຈະລວຍເນາະ. ທຸກຄົນເຂົ້າມາອາດຈະເສຍ ອາດຈະເຈັງໄປກໍມີ, ມັນກໍມີຫຼາຍເດີທຸກຄົນເດີເນາະ. ເຮົາຕ້ອງໄປເກັບກຳຂໍ້ມູນລາຍລະອຽດເນາະ ເພື່ອປະກອບການຕັດສິນໃຈເນາະ, ປະເມີນຄວາມສ່ຽງຂອງເຮົາດີໆເນາະ. ເຮົາຕ້ອງວາງແຜນໃຫ້ມັນລະອຽດຫັ້ນແຫຼະເນາະ. ແຜນອັນດັບທີໜຶ່ງເດີເນາະ ໃຫ້ທຸກຄົນໄປຫາຄວາມໝາຍເນາະ. ສອງມາແລ້ວເຮົາລົງທຶນນີ້ ເຮົາຕັ້ງເປົ້າໝາຍໄວ້ຈັ່ງໃດເນາະ, ເງິນຂອງເຮົາມີເທົ່າໃດເນາະ. ໂຕນີ້ແຫຼະ ບໍ່ໄດ້ມີອີ່ຫຍັງຍາກເນາະ. ສຳລັບໃຜທີ່ຄິດວ່າຢາກລົງທຶນແບບໄລຍະສັ້ນເນາະ, ຢາກເທຣດ ຢາກສ້າງລາຍໄດ້ຈາກມັນແບບໄລຍະສັ້ນເນາະ, ມັນກະມີຫຼາຍຮູບແບບການເທຣດ, ບໍ່ວ່າຈະເປັນການເທຣດສະປອດເນາະ, ການເທຣດຟິວເຈີ ການເທຣດຟໍເລັກເນາະ. ສາຍຮູບແບບຂອງຟໍເລັກກະເອີ້ນວ່າມີຫຼາຍເນາະ, ວ່າຈະເປັນເທຣດທອງຄຳ ເທຣດຄຣິບໂຕຫຍັງກະມີຫຼາຍເນາະ, ແລ້ວກະເທຣດໄບນາຣີອອບຊັນ ຄືທີ່ຂ້ອຍເທຣດປັດຈຸບັນເນາະ, ເທຣດໄລຍະສັ້ນສຸດໆລະ, ທາມເຟຣມແບບໄລຍະສັ້ນເນາະ, ມັນຄວາມຜັນຜວນສູງຫຼາຍເນາະ, ຄວາມສ່ຽງກະສູງຫຼາຍເນາະ. ສຳລັບໂຕນີ້ ຂ້ອຍຍອມຮັບເລີຍເນາະວ່າຄວາມສ່ຽງສູງຫຼາຍ. ພຽງແຕ່ສ່ຽວວິນາທີເນາະ ເຮັດໃຫ້ເຮົາເສຍເງິນໄດ້ເນາະ. ຄັນວ່າໃຜທີ່ມີຄວາມຮູ້ຢ່າງໜ້ອຍລະ ບໍ່ຟ້າວທີ່ຈະລົງທຶນເທື່ອ, ໃຫ້ສຶກສາຮຽນຮູ້ເກັບກຳປະສົບການໃຫ້ມັນຫຼາຍໆປີເນາະ, ເຮົາຈັ່ງເອົາເງິນເຂົ້າໄປລົງທຶນເນາະ. ສຳລັບຮູບແບບນີ້ ຂ້ອຍກະຢາກແນະນຳໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ. ແລະ ສຳລັບໃຜທີ່ອາຍຸຕ່ຳກວ່າ 18 ປີ ຂ້ອຍຍັງບໍ່ແນະນຳເທື່ອເນາະ, ຂ້ອຍຢາກໃຫ້ທຸກຄົນສຶກສາພັດທະນາຕົນເອງເນາະ, ຕັ້ງໃຈຮຽນເນາະ, ຕັ້ງໃຈພັດທະນາຕົນເອງຫຼາຍໆຢ່າງກ່ອນເນາະ. ຄັນວ່າອາຍຸຮອດ 18 ປີ 19 ປີ ສາມາດຫາເງິນດ້ວຍຕົວເອງໄດ້ແລ້ວ ຈຶ່ງຄ່ອຍເຂົ້າມາເທຣດ ເຂົ້າມາລົງທຶນເດີເນາະ. ຫຼັກໆເນາະ ວ່າເລື່ອງການລົງທຶນໃຫ້ເຮົາມີກຳໄລ ໃຫ້ເຮົາປະສົບຄວາມສຳເລັດເນາະ ຈາກການລົງທຶນ ເຮົາຕ້ອງຫາເງິນໃຫ້ເກັ່ງກ່ອນເນາະ. ຄັນວ່າຍັງຫາເງິນຍັງບໍ່ໄດ້ລະ ບໍ່ຟ້າວທີ່ຈະຄິດທີ່ຈະຕໍ່ຍອດເນາະ. ເຮົາຕ້ອງພັດທະນາສະກິວຂອງຕົວເອງໃຫ້ຫາເງິນໃຫ້ມັນໄດ້ ຫາເງິນໃຫ້ມັນເກັ່ງເນາະ, ຈົນເຮົາມີເງິນເຢັນ ເອົາມາລົງທຶນ ເອົາມາຕໍ່ຍອດເນາະ. ໂອເຄທຸກຄົນ ວ່າເລື່ອງການເທຣດການລົງທຶນເນາະ ໃນວົງການຄຣິບໂຕ ມັນມີຄວາມສ່ຽງທີ່ວ່າສູງຫຼາຍເດີເນາະ. ແມ່ນ ປັດຈຸບັນນີ້ຫຼາຍໆຄົນກະໃຫ້ຄວາມສົນໃຈຫຼາຍແລ້ວເດ້ ກ່ຽວກັບຄຣິບໂຕເນາະ. ປະເທດເຮົາອາດຈະຍັງນ້ອຍ ແຕ່ວ່າຕ່າງປະເທດນີ້ແນ່ນອນເນາະ ມີກົດໝາຍຮອງຮັບອີ່ຫຍັງຄັກແນ່ແລ້ວເນາະ, ແຕ່ວ່າຢູ່ໃນປະເທດເຮົານີ້ຍັງເນາະ. ກະທຸກຄົນກະຕິດຕາມເບິ່ງຂ່າວເນາະ ລາຍລະອຽດຫຍັງຕ່າງໆ. ຄັນວ່າມັກຮັກທາງດ້ານນີ້ ທຸກຄົນເຮົາຕ້ອງສຶກສາຫາຄວາມຮູ້ຢູ່ເລື້ອຍໆ ວ່າຊັ້ນຊະເນາະ. ຂ້ອຍເອງກໍຍັງບໍ່ທັນໄດ້ເກັ່ງນະ, ມີຕົວໃດກະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນຫັ້ນແຫຼະເນາະ. ກະຜິດພາດປະການໃດຂໍໂທດຂໍອະໄພທຸກຄົນເນາະ. ໂອເຄ ທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນເຂົ້າໄປລົງທຶນເດີທຸກຄົນເດີ. ທຸກຄລິບທີ່ຂ້ອຍເຮັດລົງໄປເນາະ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເນາະ, ເປັນພຽງການແຊແບ່ງປັນຄວາມຮູ້ໃຫ້ສຳລັບຄົນທີ່ສົນໃຈທາງດ້ານນີ້ເນາະ. ໂອເຄ ກົດຕິດຕາມໄວ້, ດຽວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.